ສະບາຍດີໝູ່ເພື່ອນທຸກຄົນ, ມື້ນີ້ມານຳສະເໜີເມນູງ່າຍໆອີກແລ້ວ, ນັ້ນກໍຄື ແນງມຽນ ຫຼືວ່າໝີ່ເຢັນເກົາຫຼີນັ້ນເອງທຸກຄົນ. ຄັນທຸກຄົນພາກັນໄປມາດ ແລະເຫັນເຂົາເຈົ້າຂາຍ ກໍລອງຊື້ມາເຮັດເບິ່ງເດີ້. ເຖິງວ່າລົດຊາດມັນຈະບໍ່ຈັດຈ້ານຄືຂອງບ້ານເຮົາ, ແຕ່ວ່າຮັບປະກັນຄວາມສົດຊື່ນ ດີສຸດໆສຳລັບອາກາດຮ້ອນທຸກຄົນ. ທຳອິດໝີ່ທີ່ເຮົາໄດ້ມາກະ ເຂົາເຈົ້າຈະແຍກນ້ຳກັບແຍກເສັ້ນ. ໃຫ້ທຸກຄົນເອົານ້ຳໄປແຊ່ໄວ້ໃນຊ່ອງຟຣີດເດີ້. ຈາກນັ້ນເອົາໄຂ່ໄປຕົ້ມ ແລ້ວຊອຍໝາກແຕງເປັນເສັ້ນໄວ້ຖ້າ. ໃຫ້ທຸກຄົນຕົ້ມເສັ້ນໄວ້ພ້ອມຄືກັນ ສຸກໄວໆທຸກຄົນ. ຫຼັງຈາກສຸກແລ້ວກໍລ້າງດ້ວຍນ້ຳເຢັນ ປັ້ນ. ເອົາໝາກແຕງທີ່ເຮົາກຽມໄວ້ມາໂຮຍ, ປອກໄຂ່ແລ້ວຕັດໃສ່, ເອົານ້ຳຊຸບຂອງພວກເຮົາອອກມາໃສ່. ແລ້ວໆທຸກຄົນຊີມເບິ່ງລົດຊາດ, ຖ້າບໍ່ສົ້ມພໍກໍໃຫ້ທຸກຄົນຕື່ມນ້ຳສົ້ມເດີ້. ຂອບໃຈທຸກຄົນທີ່ຮັບຊົມ. ຝາກກົດໄລ, ກົດແຊ, ກົດ Subscribe ແລະ ຄອມເມັນມາເປັນກຳລັງໃຈໃຫ້ກັນແດ່ເດີ້ທຸກຄົນ. ພໍ້ກັນໃໝ່ໃນວິດີໂອໜ້າ. ມື້ນີ້ໄປກ່ອນ. ບາຍບາຍ.